ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວພາກທ່ຽງປະຈຳວັນຈັນ ວັນທີ 23 ມິຖຸນາ 2025. ໂຄສົກ ພັນງາ ສຸດທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ເຊິ່ງໃນມື້ນີ້ກໍດຳເນີນມາເປັນມື້ທີ 11 ແລ້ວໃນການດຳເນີນກອງປະຊຸມ. ສຳລັບພາກເຊົ້ານີ້ກໍເປັນການພິຈາລະນາການສ້າງຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ. ນຳທ່ານຜູ້ຊົມມາຕິດຕາມມື້ທີ 11 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງວ່າທີ່ປະຊຸມແມ່ນໄດ້ພິຈາລະນາການສ້າງຮ່າງກົດໝາຍວ່າດ້ວຍຄວາມປອດໄພທາງໄຊເບີ. ວັນທີ 23 ມິຖຸນາ 2025 ເປັນມື້ທີ 11 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ. ກອງປະຊຸມໄດ້ຮັບຟັງການພິຈາລະນາຮ່າງກົດໝາຍວ່າດ້ວຍຄວາມປອດໄພທາງໄຊເບີ, ເຊິ່ງເປັນກົດໝາຍສ້າງຂຶ້ນໃໝ່, ສະເໜີໂດຍທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍ, ເພາະໃນປັດຈຸບັນ ສປປ ລາວ ກຳລັງກ້າວເຂົ້າສູ່ໄລຍະສຳຄັນຂອງການຫັນເປັນດິຈິຕອນ ສາມເສົາຄ້ຳ ຄື ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໄດ້ເນັ້ນໃສ່ການຫັນເປັນດິຈິຕອນ, ໂດຍສະເພາະການພັດທະນາເສດຖະກິດດິຈິຕອນໃຫ້ເປັນໜຶ່ງບັນຫາສຳຄັນໃນຊຸມປີຕໍ່ໜ້າ ໃນການຍົກລະດັບຄຸນນະພາບຊີວິດຂອງປະຊາຊົນ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ. ການສ້າງກົດໝາຍວ່າດ້ວຍຄວາມປອດໄພທາງໄຊເບີສະບັບນີ້ ໄດ້ຜ່ານຂະບວນການຄົ້ນຄວ້າທີ່ເປັນລະບົບຫຼາຍກວ່າ 3 ປີ, ໄດ້ດຳເນີນການທາບທາມຄຳເຫັນຢູ່ຂັ້ນສູນກາງ, ຂັ້ນທ້ອງຖິ່ນ ໃນເດືອນສິງຫາ 2024 ສະເໜີຜ່ານກະຊວງຍຸຕິທຳ ເພື່ອກວດກາໃນຕົ້ນເດືອນສິງຫາ 2024 ເຂົ້າພິຈາລະນາໃນກອງປະຊຸມສະໄໝສາມັນຂອງລັດຖະບານເດືອນພະຈິກ 2024 ແລະ ສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ໂຄງປະກອບຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ປະກອບມີ 10 ພາກ, 11 ໝວດ ແລະ 79 ມາດຕາ. ອັນສຳຄັນໃນການຮັບປະກັນຄວາມໝັ້ນຄົງຂອງປະເທດເຮົາ, ຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ໃນຍຸກດິຈິຕອນ. ໃນຂະນະດຽວກັນກໍຈະເປັນກົນໄກທີ່ສຳຄັນໃນການສົ່ງເສີມການພັດທະນາເສດຖະກິດສັງຄົມຂອງ ສປປ ລາວ, ໂດຍສ້າງສະພາບແວດລ້ອມທາງດ້ານດິຈິຕອນທີ່ປອດໄພ, ໜ້າເຊື່ອຖື ແລະ ເອື້ອອຳນວຍຕໍ່ການຫັນເປັນເສດຖະກິດດິຈິຕອນຂອງປະເທດເຮົາ. ການຈັດຕັ້ງປະຕິບັດກົດໝາຍສະບັບນີ້ໃຫ້ມີປະສິດທິຜົນ ຈະຊ່ວຍໃຫ້ ສປປ ລາວ ກ້າວສູ່ການເປັນປະເທດທີ່ສາມາດຮັບມືໄດ້ກັບຄວາມສ່ຽງ ແລະ ສິ່ງທີ່ທ້າທາຍຢູ່ໃນໂລກດິຈິຕອນ ທີ່ກຳລັງເຕີບໃຫຍ່ຂະຫຍາຍໂຕຢ່າງວ່ອງໄວຢູ່ໃນຍຸກການປະຕິວັດອຸດສາຫະກຳ 4.0 ນີ້. ການສ້າງກົດໝາຍວ່າດ້ວຍຄວາມປອດໄພໄຊເບີ ມີເປົ້າໝາຍເພື່ອກຳນົດຫຼັກການ, ລະບຽບການ, ມາດຕະການ ກ່ຽວກັບການຄຸ້ມຄອງ ແລະ ການຕິດຕາມກວດກາວຽກງານຄວາມປອດໄພໄຊເບີ, ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ປົກປ້ອງຄວາມໝັ້ນຄົງຂອງຊາດ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ພ້ອມທັງຮັບປະກັນຄວາມປອດໄພຂອງຂໍ້ມູນຂ່າວສານ, ລະບົບໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ແລະ ລະບົບດິຈິຕອນຂອງລັດ, ອົງການຈັດຕັ້ງ ແລະ ບຸກຄົນ. ນອກຈາກນີ້ຍັງມີຈຸດປະສົງເພື່ອສົ່ງເສີມການພັດທະນາເສດຖະກິດສັງຄົມດິຈິຕອນຢ່າງປອດໄພ ແລະ ຍືນຍົງ, ສ້າງຄວາມເຊື່ອໝັ້ນໃນການນຳໃຊ້ເຕັກໂນໂລຊີດິຈິຕອນ ແລະ ອິນເຕີເນັດ, ພ້ອມທັງສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ພາຍຫຼັງໄດ້ຮັບຟັງການລາຍງານຮ່າງກົດໝາຍແລ້ວ, ປະທານກອງປະຊຸມໄດ້ມີຄຳເຫັນໃຫ້ທິດໃນການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຂົ້າໃສ່ຮ່າງກົດໝາຍສະບັບດັ່ງກ່າວ, ເປັນຕົ້ນແມ່ນມາດຕາ 15 ການກຳນົດຂະແໜງການໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ໄດ້ກຳນົດມີ 11 ຂະແໜງການ, ມາດຕາ 31 ແລະ ການຈັດຕັ້ງຕ້ອງຈັດການ ແລະ ຕອບໂຕ້ເຫດການສຸກເສີນທາງໄຊເບີ ໂດຍມີການພັດທະນາ ແລະ ຈັດຕັ້ງປະຕິບັດແຜນໂຕ້ຕອບເຫດການຄວາມປອດໄພໄຊເບີຕໍ່ການກຳນົດຄືດັ່ງກ່າວນັ້ນ, ບັນດາທ່ານເຫັນວ່າສອດຄ່ອງເໝາະສົມແລ້ວບໍ່? ມາດຕາ 34 ການແຕ່ງຕັ້ງຄະນະສະເພາະກິດ, ເຊິ່ງຈະມີການແຕ່ງຕັ້ງຄະນະສະເພາະກິດໃນກໍລະນີເກີດເຫດການສຸກເສີນທາງໄຊເບີທີ່ຮ້າຍແຮງ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ການພັດທະນາເສດຖະກິດສັງຄົມຂອງຊາດ. ມາດຕາ 51 ເງື່ອນໄຂຂອງການອະນຸຍາດດຳເນີນທຸລະກິດກ່ຽວກັບຄວາມປອດໄພໄຊເບີ ແລະ ມາດຕາ 77 ງົບປະມານກຳນົດເນື້ອໃນຄືງົບປະມານນຳໃຊ້ເຂົ້າໃນວຽກງານຄວາມປອດໄພໄຊເບີ, ເຊິ່ງບັນດາມາດຕາທີ່ຍົກຂຶ້ນມານັ້ນ ເຫັນວ່າມີຄວາມເໝາະສົມແລ້ວບໍ່ ເພື່ອເຮັດໃຫ້ຮ່າງກົດໝາຍສະບັບດັ່ງກ່າວມີຄວາມສົມບູນ, ແທດເໝາະ ແລະ ຖືກນຳໄປຈັດຕັ້ງປະຕິບັດ. ຈາກນັ້ນ ບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍ, ເຊິ່ງສ່ວນຫຼາຍແມ່ນສະແດງຄວາມຊົມເຊີຍຕໍ່ທາງອະນຸກຳມະການສ້າງຮ່າງກົດໝາຍຂຶ້ນມາ, ເຖິງແມ່ນວ່າຮ່າງກົດໝາຍສະບັບດັ່ງກ່າວມີຄວາມສັບສົນທາງດ້ານເຕັກນິກ, ຄຳສັບ, ແຕ່ຮ່າງກົດໝາຍກໍໄດ້ຖືກນຳເຂົ້າມາພິຈາລະນາໃນກອງປະຊຸມຄັ້ງນີ້, ແຕ່ບັນດາສະມາຊິກກໍສະເໜີໃຫ້ທາງອະນຸກຳມະການຄົ້ນຄວ້າຈັດລຽງບາງຄຳສັບທີ່ເຫັນວ່າຄ້າຍຄືກັນ ແລະ ເພີ່ມເຂົ້າໃສ່ບາງຄຳຢູ່ໃນບັນດາໝວດ, ມາດຕາ ແລະ ພາກຄືນຕື່ມ ເພື່ອເຮັດໃຫ້ຮ່າງກົດໝາຍສະບັບນີ້ມີຄວາມສົມບູນຖືກຕ້ອງຕາມສະພາບຂອງປະເທດ ແລະ ສາກົນ. ຕໍ່ຮ່າງກົດໝາຍກ່ຽວກັບຄວາມປອດໄພໄຊເບີ, ຊຶ່ງເປັນຮ່າງກົດໝາຍທີ່ມີຄວາມສັບສົນ ແລະ ກະເຂົ້າໃຈຍາກເນາະ. ຂ້າພະເຈົ້າສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບທີ່ໄດ້ຮ່າງກົດໝາຍສະບັບນີ້. ເຖິງວ່າຈະມີຄຳສັບເລື່ອງເຕັກນິກຍັງຫຍຸ້ງຍາກປານໃດກໍຕາມ, ແຕ່ກໍສາມາດຮ່າງກົດໝາຍສະບັບນີ້ອອກມາເພື່ອໃຫ້ສະມາຊິກສະພາແຫ່ງຊາດພວກເຮົາເຂົ້າໃຈ ແລະ ກະສາມາດປະກອບຄຳເຫັນໄດ້. ຂ້າພະເຈົ້າຄິດວ່າກົດໝາຍສະບັບນີ້ເປັນກົດໝາຍທີ່ສຳຄັນ ບໍ່ສະເພາະແຕ່ຕໍ່ຄວາມປອດໄພທາງດ້ານໄຊເບີຂອງຂໍ້ມູນຂ່າວສານລະດັບປະເທດ, ແຕ່ກໍຍັງເປັນການມີຄວາມສຳຄັນເນາະ ຕໍ່ຂໍ້ມູນຂ່າວສານຂອງບັນດາອົງການຈັດຕັ້ງ ຫຼືວ່າຫົວໜ່ວຍທຸລະກິດ, ແມ້ກະທັ່ງບັນດາທ່ານທັງຫຼາຍຢູ່ໃນຫ້ອງປະຊຸມນີ້ ຄິດວ່າກໍມີສ່ວນທີ່ມີຜົນໄດ້ຮັບຕໍ່ການກະທົບຂອງໄຊເບີດັ່ງກ່າວນີ້. ເຖິງຢ່າງໃດກໍຕາມ, ຂ້າພະເຈົ້າຄິດວ່າກົດໝາຍສະບັບດັ່ງກ່າວນີ້ ເຖິງວ່າຈະມີຄວາມອຸດົມສົມບູນ, ແຕ່ກໍຍັງມີຄວາມບໍ່ຄົບຖ້ວນເນາະ ບາງຂໍ້ມູນ, ຊຶ່ງຂ້າພະເຈົ້າຈະປະກອບຄວາມເຫັນດັ່ງຕໍ່ໄປນີ້. ມາດຕາທີ 2 ກ່ຽວກັບຄວາມປອດໄພໄຊເບີ. ໃນນີ້ກໍໄດ້ລະບຸວ່າຄວາມປອດໄພໄຊເບີມີຫຍັງແດ່, ແຕ່ວ່າຂ້າພະເຈົ້າຄິດວ່າ ຫຼັງຈາກຂໍ້ຄວາມການຮັບປະກັນຄວາມພ້ອມໃນການໃຊ້ຂອງລະບົບ, ຂ້າພະເຈົ້າຢາກສະເໜີຕື່ມໃສ່ ໂດຍການນຳໃຊ້ເທັກໂນໂລຈີ, ຂະບວນການ ແລະ ນະໂຍບາຍຫຼາຍຮູບແບບ. ກ່ອນອື່ນຂໍສະແດງຄວາມຊົມເຊີຍຄະນະຮັບຜິດຊອບສ້າງຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ທີ່ມີຄວາມພະຍາຍາມສ້າງຮ່າງກົດໝາຍສະບັບນີ້ຂຶ້ນມາ, ຊຶ່ງເປັນກົດໝາຍສະບັບສ້າງໃໝ່ ແລະ ເຫັນວ່າມີເນື້ອໃນອຸດົມສົມບູນ. ພ້ອມກັນນີ້ກໍຂໍສະແດງຄວາມເຄົາລົບ ແລະ ເຫັນດີຕໍ່ຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ມີຄຳເຫັນໄປແລ້ວນັ້ນ. ຢ່າງໃດກໍຕາມ, ອີງໃສ່ຄຳເຈາະຈິ້ມຂອງທ່ານປະທານ ແລະ ການຄົ້ນຄວ້າຮ່າງກົດໝາຍສະບັບນີ້, ຂ້າພະເຈົ້າຂໍອະນຸຍາດມີຄຳເຫັນໃນບາງຈຸດຄືດັ່ງນີ້. ໜຶ່ງ, ຊື່ຂອງກົດໝາຍ ສະເໜີປັບປຸງເປັນຄວາມປອດໄພທາງໄຊເບີ ເພື່ອໃຫ້ເຂົ້າໃຈແຈ້ງຕື່ມ. ຕາມທີ່ຂ້າພະເຈົ້າໄດ້ອ່ານເນື້ອໃນຂອງຫຼາຍມາດຕາ ເຊັ່ນ ມາດຕາ 2 ມາດຕາ 3 ມາດຕາ 29 33 35 37 ແລະ ມາດຕາອື່ນໆ ຂອງຮ່າງກົດໝາຍສະບັບນີ້ ໄດ້ໃຊ້ຄຳວ່າທາງ ກ່ອນໜ້າຄຳວ່າໄຊເບີນັ້ນມີຫຼາຍຄຳ ເຊັ່ນ ການໂຈມຕີທາງໄຊເບີ, ໄພຄຸກຄາມທາງໄຊເບີ, ພາວະສຸກເສີນທາງໄຊເບີ, ເຫດການສຸກເສີນທາງໄຊເບີ, ການຕອບໂຕ້ເຫດການສຸກເສີນທາງໄຊເບີ ແລະ ອື່ນໆ. ນັ້ນກໍຄືວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນພາກເຊົ້າຂອງມື້ນີ້. ສ່ວນວ່າໃນພາກບ່າຍ, ທີມຂ່າວໂທລະພາບແຫ່ງຊາດລາວຈະນຳສະເໜີໃນຂ່າວພາກຄ່ຳປະຈຳວັນຈາກໂທລະພາບແຫ່ງຊາດລາວ. ສີສຸວັນ ຖ່າຍພາບ, ດວງວິເສດ ມິດທະຍາພອນ ລາຍງານຈາກສະພາແຫ່ງຊາດລາວ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ອາເລັກຊານເດີ ເຄເມີ ຜູ້ອຳນວຍການຫ້ອງການທະນາຄານໂລກປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນການສົນທະນາ, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ກັບການຮ່ວມມືອັນດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານໂລກ ທີ່ມີຜົນສຳເລັດ ແລະ ມີບາດກ້າວຂະຫຍາຍຕົວຕະຫຼອດມາ. ພ້ອມກັນນີ້ກໍຍັງໄດ້ຕີລາຄາສູງຕໍ່ກັບການປະຕິບັດໜ້າທີ່ຂອງທ່ານ ອາເລັກຊານເດີ ເຄເມີ ຕະຫຼອດໄລຍະທີ່ປະຕິບັດໜ້າທີ່ 4 ປີ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະກໍແມ່ນຊຸກຍູ້ບັນດາໂຄງການພາຍໃຕ້ຂອບການຮ່ວມມືກັບທະນາຄານໂລກ ໄດ້ຮັບການສະໜັບສະໜູນ ກໍຄືໄດ້ຮັບການອະນຸມັດ ແລະ ຈັດຕັ້ງປະຕິບັດ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ອັນທີ່ພົ້ນເດັ່ນກໍແມ່ນຊຸກຍູ້ໃນການອະນຸມັດໂຄງການຊ່ວຍເຫຼືອໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼາຍກວ່າ 10 ໂຄງການ ເຊັ່ນ ໂຄງການພັດທະນາຕາມແລວເສດຖະກິດອາຊີຕາເວັນອອກສຽງໃຕ້ ເພື່ອການເຊື່ອມຈອດ, ໂຄງການປັບປຸງທາງຫຼວງທ້ອງຖິ່ນ ເພື່ອການເຊື່ອມໂຍງເຊື່ອມຈອດໃຫ້ມີຄວາມທົນທານຕໍ່ກັບການປ່ຽນແປງສະພາບດິນຟ້າອາກາດ, ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວນີ້, ທ່ານ ອາເລັກຊານເດີ ແຄເມີ ກໍໄດ້ລາຍງານເຖິງຜົນສຳເລັດໃນການເຄື່ອນໄຫວວຽກງານຂອງຕົນໃນໄລຍະທີ່ຜ່ານມາ, ພ້ອມທັງໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ລັດຖະບານກໍຄືປະຊາຊົນລາວ ທີ່ໄດ້ໃຫ້ການສະໜັບສະໜູນ ແລະ ຮ່ວມມືໃນການປະຕິບັດໜ້າທີ່ໃນຄັ້ງນີ້ ແລະ ກໍຫວັງຢ່າງຍິ່ງວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ສະໜັບສະໜູນໃຫ້ການຮ່ວມມືກັບຜູ້ອຳນວຍການຫ້ອງການທະນາຄານໂລກຜູ້ໃໝ່ ທີ່ຈະເດີນທາງມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນມໍ່ໆນີ້. ໂຮງໝໍມະໂຫສົດໄດ້ຈັດກິດຈະກຳວັນແພດລາວ 18 ມິຖຸນາ 2025 ຄົບຮອບ 60 ປີ ເພື່ອເປັນການຫວນຄືນເຖິງມູນເຊື້ອອັນດີງາມຂອງແພດໝໍພະຍາບານ. ກິດຈະກຳສະເຫຼີມສະຫຼອງວັນແພດລາວຂອງໂຮງໝໍມະໂຫສົດໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ໂດຍມີກິດຈະກຳເລີ່ມຕົ້ນດ້ວຍການສະແດງສິລະປະວັດທະນະທຳຈາກພະນັກງານແພດໝໍ ແລະ ຊົມວິດີໂອສາລະຄະດີຜົນງານການເຄື່ອນໄຫວຂອງແພດປະຕິວັດໃນໄລຍະຕໍ່ສູ້ປົດປ່ອຍຊາດ ກໍຄືປັດຈຸບັນ, ເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວ ທີ່ໄດ້ອຸທິດຕົນເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດ. ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດໄດ້ກ່າວວ່າ, ໃນວັນທີ 18 ມິຖຸນາຂອງທຸກໆປີ ເປັນວັນທີ່ມີຄວາມໝາຍຄວາມສຳຄັນຂອງວົງການແພດລາວ, ເປັນວັນທີ່ມີຄວາມໝາຍທາງປະຫວັດສາດ ໄດ້ຖືກກຳນົດຂຶ້ນ ເພື່ອເປັນການລະນຶກເຖິງຜົນງານຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເພື່ອປຸກລະດົມມວນຊົນໃຫ້ເຫັນເຖິງຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ, ເພື່ອຈະລຶກເຖິງບຸນຄຸນຂອງແພດໝໍ ແລະ ພະນັກງານສາທາລະນະສຸກທີ່ເສຍສະຫຼະອຸທິດສະຕິປັນຍາເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ໃນແຕ່ລະໄລຍະ ໃນແຕ່ລະປີທີ່ໂຮງໝໍມະໂຫສົດໄດ້ມີການສະເຫຼີມສະຫຼອງວັນແພດລາວ ໂດຍການເຕົ້າໂຮມການຈັດຕັ້ງພິທີສະເຫຼີມສະຫຼອງວັນດັ່ງກ່າວນີ້ຢ່າງເປັນຂະບວນຟົດຟື້ນ ເຊັ່ນ ມີກິດຈະກຳຂອງການແຂ່ງຂັນກິລາ, ສິລະປະ, ວັດທະນະທຳ, ປະກວດບົດຄົ້ນຄວ້າວິທະຍາສາດຂອງແຕ່ລະພະແນກພາຍໃນໂຮງໝໍມະໂຫສົດ. ພ້ອມດຽວກັນນີ້, ທ່ານກໍຍັງໄດ້ເນັ້ນໃຫ້ກັບບັນດາແພດໝໍ, ພະຍາບານ ຈົ່ງເອົາໃຈໃສ່ໃນການໃຫ້ບໍລິການທີ່ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ມີມາລະຍາດ, ທ່າທີການຮັບໃຊ້ໃຫ້ສົມກັບເປັນແພດປະຕິວັດໃນຍຸກປ່ຽນແປງໃໝ່ ແລະ ຍົກສູງຄຸນນະພາບການບໍລິການສາທາລະນະສຸກ ໂດຍຫັນການບໍລິຫານຄຸ້ມຄອງໄປສູ່ລະບົບທັນສະໄໝ. ມາຕໍ່ດ້ວຍຂ່າວກອງປະຊຸມວຽກງານປະຕິບັດຄຳຕັດສິນຂອງສານປະຈຳປີ 2024 ໂດຍການເປັນປະທານຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ມີບັນດາຮອງລັດຖະມົນຕີ ພ້ອມທັງຮອງປະທານສານປະຊາຊົນສູງສຸດ, ຫົວໜ້າກົມ, ຮອງກົມ, ບັນດາຄະນະກອງ, ຄະນະຂະແໜງປະຕິບັດຄຳຕັດສິນຂອງສານທົ່ວປະເທດເຂົ້າຮ່ວມ. ທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ໄດ້ຂຶ້ນຜ່ານບົດລາຍງານຕີລາຄາສະພາບການປະຕິບັດຄຳຕັດສິນຂອງສານວ່າ ໃນປີ 2024 ອົງການປະຕິບັດຄຳຕັດສິນຂອງສານໄດ້ຮັບຄຳຕັດສິນທັງໝົດ 9800 ກວ່າເລື່ອງ, ໃນນັ້ນຄະດີແພ່ງ 1400 ກວ່າເລື່ອງ, ອາຍາ 8300 ກວ່າເລື່ອງ, ຢາເສບຕິດ 5000 ກວ່າເລື່ອງ, ສາມາດປະຕິບັດສຳເລັດ ແລະ ປິດການປະຕິບັດ 200 ກວ່າເລື່ອງ, ຄະດີແພ່ງ 996 ເລື່ອງ, ອາຍາ 1200 ກວ່າເລື່ອງ, ຢາເສບຕິດ 674 ເລື່ອງ, ໂຈະການປະຕິບັດ 781 ເລື່ອງ, ຄະດີແພ່ງ 51 ເລື່ອງ, ອາຍາ 730 ເລື່ອງ, ຢາເສບຕິດ 346 ເລື່ອງ, ສົ່ງສຳນວນຄະດີໃຫ້ອົງການໄອຍະການ 86 ເລື່ອງ, ຄະດີແພ່ງ 62 ເລື່ອງ, ອາຍາ 24 ເລື່ອງ, ຢາເສບຕິດ 6 ເລື່ອງ. ສຳລັບ 5 ເດືອນຕົ້ນປີ 2025 ໄດ້ຮັບຄຳຕັດສິນທັງໝົດ 3100 ກວ່າເລື່ອງ, ໃນນັ້ນຄະດີແພ່ງ 627 ເລື່ອງ, ອາຍາ 2500 ກວ່າເລື່ອງ, ຢາເສບຕິດ 1400 ກວ່າເລື່ອງ, ປະຕິບັດສຳເລັດ ແລະ ປິດການປະຕິບັດ 948 ເລື່ອງ, ຄະດີແພ່ງ 441 ເລື່ອງ, ອາຍາ 507 ເລື່ອງ, ຢາເສບຕິດ 290 ເລື່ອງ, ໂຈະການປະຕິບັດ 466 ເລື່ອງ, ຄະດີແພ່ງ 41 ເລື່ອງ, ອາຍາ 425 ເລື່ອງ, ຢາເສບຕິດ 288 ເລື່ອງ, ປັດຈຸບັນມີຄຳຕັດສິນທີ່ພວມປະຕິບັດທັງໝົດ 59,700 ກວ່າເລື່ອງ, ໃນນັ້ນຄະດີແພ່ງ 10,500 ກວ່າເລື່ອງ, ອາຍາ 49,200 ກວ່າເລື່ອງ, ຢາເສບຕິດ 27,700 ກວ່າເລື່ອງ. ແຍກສະຖິຕິໃຫ້ເຫັນນັບແຕ່ເດືອນພຶດສະພາ 2024 ຫາພຶດສະພາ 2025 ເຊິ່ງໄລຍະສ້າງຕັ້ງກອງ ແລະ ຫ້ອງການປະຕິບັດຄຳຕັດສິນສານໄດ້ 1 ປີ, ເຊິ່ງຫ້າກອງ ແລະ 11 ຫ້ອງ ໄດ້ຮັບຄຳຕັດສິນຂອງສານຈຳນວນ 5,900 ກວ່າເລື່ອງ, ມີຄະດີແພ່ງ 1,100 ກວ່າເລື່ອງ, ອາຍາ 4,700 ກວ່າເລື່ອງ, ຢາເສບຕິດ 2,600 ກວ່າເລື່ອງ, ປະຕິບັດສຳເລັດ ແລະ ປິດການປະຕິບັດ 1,200 ກວ່າເລື່ອງ, ຄະດີແພ່ງ 770 ເລື່ອງ, ອາຍາ 480 ເລື່ອງ, ຢາເສບຕິດ 236 ເລື່ອງ, ໂຈະການປະຕິບັດ 624 ເລື່ອງ. ໄດ້ຕິດຕາມອົງການປະຕິບັດຄຳຕັດສິນຂອງສານທ້ອງຖິ່ນ, ນຳເອົາຄຳຕັດສິນຂອງສານມາປະຕິບັດສຳເລັດ 2,200 ກວ່າເລື່ອງໃນປີ 2024 ແລະ 948 ເລື່ອງໃນ 5 ເດືອນຕົ້ນປີ 2025, ມອບເງິນໃຫ້ຄູ່ຄວາມທັງໝົດ 354 ຕື້ກວ່າກີບ, 87 ລ້ານກວ່າບາດ, 3 ລ້ານກວ່າໂດລາສະຫະລັດ, 96 ພັນຢວນ, ມອບເງິນອາກອນເຂົ້າງົບປະມານໃຫ້ລັດທັງໝົດ 3 ຕື້ກວ່າກີບ, 41,500 ບາດ, ມອບເງິນປັບໃໝອາຍາທົ່ວປະເທດທັງໝົດ 6 ຕື້ກວ່າກີບ, ມອບເງິນປັບໃໝຢາເສບຕິດທັງໝົດ 13 ຕື້ກວ່າກີບ, ໄດ້ກວດກາຂຶ້ນບັນຊີຊັບສິນທີ່ສານຕັດສິນຮີບ ຫຼື ໃຫ້ລັດຄຸ້ມຄອງ, ມີທີ່ດິນ 14 ຕອນ, ເຮືອນແປດຫຼັງ, ບ້ານພັກສອງຫຼັງ, ລົດໃຫຍ່ 120 ຄັນ, ລົດຈັກ 1,319 ຄັນ, ເຮືອເຈັດລຳ, ລົດອີແຕນໜຶ່ງຄັນ, ຄຳ 28.8 ກຣາມ, ພັນທະບັດ 200 ລ້ານກີບ ແລະ ຊັບສິນອື່ນໆ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຕິດຕາມຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.